ຄົນເນາະ. ດຽວຈະມາແນະນຳອີກແນວທາງໜຶ່ງເນາະ ໃນການເພີ່ມຄວາມຈຳຂອງ J2 Prime ນີ້ເນາະ. ຄືຕອນນີ້ເຄື່ອງນີ້ເປັນຢູ່ 8 ກິກເນາະ ທີ່ວ່າເຮົາບໍ່ໃຊ້ແມມເທື່ອ ຍັງບໍ່ມີແມມ ເປັນ 8 ກິກ. ບາດນີ້ເນາະ ໂຕໂປຣແກຣມໂຕໃໝ່ທີ່ວ່າເອົາໃຫ້ເນາະ ກໍຈະເປັນໂຕນີ້. ດັບເບິນຄລິກຂຶ້ນມາເນາະ ມັນຈະເປັນໜ້າຕ່າງສີຟ້າ ແບບນີ້ເນາະ. ມີກົດ 0 ກັບກົດເລກ 1 ເນາະ ສອງເລກ. ກ່ອນອື່ນເນາະ ເຮົາຕ້ອງໄປເປີດ USB debug ກ່ອນເນາະ ກໍຄືຢູ່ກ່ຽວກັບເຄື່ອງເນາະ ແລ້ວກະຂໍ້ມູນຊອບແວ ແລ້ວກະໝາຍເລກລຸ້ນເນາະ ຄລິກຫຼາຍໆເທື່ອ. ອອກມາເນາະ ແລ້ວກະຈະເປັນທາງເລືອກພັດທະນາເນາະ ຜູ້ພັດທະນາ. ຖ້າ USB debug ມັນປິດຢູ່ຊີ້ເນາະ ກໍຄືການແກ້ໄຂ USB ໃຫ້ເຮົາເປີດເນາະ ຄັນເປັນພາສາອັງກິດມັນກໍຂຽນ USB debug ເນາະ. ຈາກນັ້ນເຮົາກະຕໍ່ສາຍເນາະ. ຕໍ່ສາຍເຂົ້າເຄື່ອງປຶບເນາະ ເວລາສຽບສາຍມັນຈະມີໂຕນີ້ເດ້ງຂຶ້ນມາ ເຮົາກະຕິກໝາຍຖືກ ແລ້ວກະຕົກລົງ. ໂອເຄ ຈາກນັ້ນເຮົາເບິ່ງໜ້າຕ່າງສີຟ້າເນາະ ເຮົາຕໍ່ໂທລະສັບເຂົ້າກັບຄອມເນາະ ແລ້ວກະກົດເລກ 0 ເນາະ ພິມ 0 ໃສ່ເນາະ ພິມ 0 ໃສ່ ແລ້ວຄລິກ Enter. ຈະເຫັນໄດ້ວ່າມັນບໍ່ມີຫຍັງເກີດຂຶ້ນຢູ່ນີ້ເນາະ ເນື່ອງຈາກຫຍັງ ເຮົາຍັງບໍ່ໄດ້ໃສ່ແມມເນາະ ເອົາແມມອອກກ່ອນເດີທຳອິດເນາະ. ຈາກນັ້ນເອົາແມມໃສ່ເຂົ້າໄປ. 8 ກິກເນາະ ໂຕນີ້ ແມມ 8 ກິກ. ພໍເວລາເຮົາໃສ່ແມມເຂົ້າໄປແລ້ວປັບ ເຮົາກັບມາໂຕໜ້າຕ່າງສີຟ້າໃໝ່ເນາະ ແລ້ວພິມໃສ່ຄຳວ່າ 0 ໃໝ່ 0 ຄລິກ Enter ບາດໜຶ່ງເນາະ. ຈະເຫັນໄດ້ວ່າຕອນນີ້ມັນເຫັນເນາະ ກໍຄືເຫັນດິສເນາະ ກໍຄືເຫັນແມມທີ່ເຮົາໃສ່ເຂົ້າໄປ ເປັນ 179.128. ຈາກນັ້ນໃຫ້ເຮົາກົດເລກ 1 ນີ້ເນາະ. ດຽວກົດ Enter ກ່ອນບາດໜຶ່ງ. ດຽວຈົ່ງມັນຂຽນຄຳວ່າ Enter ໂຕນີ້ກ່ອນເນາະ. ດຽວເຮົາກັບມາເບິ່ງຢູ່ນີ້ກ່ອນ. ຖ້າມີອັນນີ້ຕົກລົງເນາະ. ການບຳລຸງຮັກສາ ເກັບຂໍ້ມູນ ຈະເຫັນໄດ້ວ່າມັນຈະມີຢູ່ 8 ກິກເນາະ ຫຼັງຈາກທີ່ເຮົາໃສ່ໄປລະ. ໃສ່ແມມ 16 ກິກແຮ່ງດີເນາະ. ອັນນີ້ຂ້ອຍໃສ່ 8 ກິກທົດລອງໃຫ້ເບິ່ງ. ອອກກ່ອນເນາະ. ຈາກນັ້ນໃຫ້ເຮົາກົດເລກ 1 ພິມຄຳວ່າ 1 ໃສ່. ຈາກນັ້ນຄລິກ Enter ເນາະ Enter ຢູ່ໃນແປ້ນພິມແລ້ວ ປຶບເນາະ ແລ້ວລໍຖ້າ. ໄອ້ທີ່ມັນເຕັ້ນໆຢູ່ນີ້ກໍຄືມັນຈະປະມວນຜົນຢູ່ເນາະ ກໍຄືລໍຖ້າເນາະ ໂຕນີ້. ເນາະ ກໍຄືຮຽບຮ້ອຍແລ້ວເນາະ ໂຕນີ້. ຖ້າມັນບໍ່ຂຶ້ນແບບນີ້ເນາະ ເຮົາກະຄລິກໃໝ່ໄດ້ເນາະ. ກັບມາເບິ່ງທີ່ເຄື່ອງ ບຳລຸງຮັກສາອຸປະກອນເນາະ ເກັບຂໍ້ມູນ ກໍຈະກາຍເປັນ 32 ກິກເລີຍ. ແຕ່ຖ້າເຮົາໃສ່ແມມ 16 ກິກເນາະ ມັນຈະເປັນ 128 ກິກເລີຍເນາະ ໂຕນີ້. ເຫັນບໍ່ ຮຽບຮ້ອຍເນາະ ໃນການເພີ່ມຄວາມຈຳແບບງ່າຍໆເນາະ ໃຊ້ໂປຣແກຣມໂຕທີ່ຂ້ອຍຂຽນເຂົ້າໄປເນາະ. ຮຽບຮ້ອຍໂຕນີ້. ຖ້າມັນຍັງບໍ່ຂຶ້ນອັບໃຫ້ເຮົາເນາະ ໃຫ້ເຮົາມາກົດໂຕນີ້ໃໝ່ ຕີເລກ 1 ໃໝ່ເນາະ ຂຽນເລກ 1 ແລ້ວພິມໃໝ່. ບາງເຄື່ອງອາດຈະຕ້ອງເຮັດປະມານສອງເທື່ອ ຫຼື ສາມເທື່ອ ແລ້ວມັນຈະຣີບູດເຄື່ອງຂຶ້ນມາໃໝ່ ແລ້ວກໍໄດ້ເລີຍເນາະ. ແຕ່ວ່າບາງເຄື່ອງເຮັດເທື່ອດຽວແລ້ວກໍແລ້ວເນາະ ແຕ່ວ່າອັນນີ້ຂ້ອຍເຮັດເຄື່ອງໃດກໍເທື່ອດຽວ ເທື່ອດຽວໄປເນາະ. ຫວັງວ່າຈະເປັນແນວທາງໃນການທີ່ຈະໄປນຳໃຊ້ເນາະ ເພື່ອເປັນປະໂຫຍດກັບຫຼາຍໆຊ່າງ. ເນາະ ຂໍຂອບໃຈທີ່ຮັບຊົມຄລິບເນາະ. ດຽວຈະມີໂຕໃໝ່ກໍແມ່ນຕິດຕາມກັນຕໍ່ໄປເນາະ. ຂໍຂອບໃຈ.